ດຽວບ່າວຕູນກັບນ້ອງບອງມີຫຍັງຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ມີຂອງຝາກພີ່ນ້ອງ ມີຂອງຝາກຂ້າມທະວີບ ຂ້າມປະເທດ ຂ້າມທະວີບຫັ້ນແຫຼະ ຂ້າມໂລກວ່າຊັ້ນຊະ ຂ້າມໂລກ. ແຕ່ວ່າເປັນຈັ່ງໃດກໍຕາມແຕ່ ກໍຊິໃຫ້ນ້ອງບອງເພິ່ນເລືອກ ລະຫວ່າງໄອໂຟນ ໂທລະສັບໄອໂຟນກັບໄອແພັດ ນ້ອງເພິ່ນຊິເອົາອັນໃດກໍແລ້ວແຕ່ນ້ອງເລີຍ. ສົມມຸດວ່າອ້າຍວ່າອ້າຍຢາກໄດ້ ເຮັດຈັ່ງໃດ? ໃຫ້ຫຼືບໍ່ໃຫ້? ກໍໃຫ້. ໃຫ້. ເອົາ ກໍຖືວ່ານ້ອງບອງເລືອກໂທລະສັບໄອໂຟນ ຄັນຊັ້ນກໍບ່າວຕູນໃຊ້ໄອແພັດ. ໄດ້ຫຼານກໍຂໍຂອບອົກຂອບໃຈລຸງຫຼາຍໆເດີ ລຸງຢູ່ຕ່າງປະເທດທີ່ຝາກໂທລະສັບໃຫ້ພວກຫຼານ ເພື່ອຄວາມສະດວກໃນການຖ່າຍຄລິບ. ເປີດຄລິບເລີຍ. ປຶບ ເອີຍ ອະໄລຊິເປີດນະ? ມາເດີພີ່ນ້ອງເອີຍ ກິນເຂົ້າກິນນ້ຳເດີ. ຕັດພາບ ບ່າວຕູນກໍມາແຕ່ເຮືອນນ້ອງກະເດີຍ ໄປມອບເງິນມອບຄຳພີ່ນ້ອງ ໃຫ້ນ້ອງກະເດີຍເພິ່ນໄດ້ມີເງິນຂຶ້ນເຮືອນໃໝ່. ມາເດີ ປີໜ້າວັນທີ 1 ຫັ້ນແຫຼະ ເປີດຄລິບນະ. ມາເດີພີ່ນ້ອງເອີຍ. ໂດຍ ກ່ອນອື່ນໝົດກໍກາບທັກທາຍສະຫວັດດີ ແລ້ວກໍ ສະບາຍດີເດີ ສະບາຍດີເດີພໍ່ແມ່ພີ່ນ້ອງ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຝ່າຍໃນ ແລ້ວກໍຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel. ເພິ່ນເທາະໄປເນາະ ເພິ່ນບໍ່ໄດ້ມາກິນເຂົ້າເຮືອນເນາະເພິ່ນ. ມາເດີ ກິນເຂົ້ານຳກັນ. ຢ້ານ FC ຊິງົງວ່າເປັນຫຍັງ ເອົ້າ ຢູ່ໆມາຕັດພາບທີ່ບ່ອນກິນເຂົ້າເລີຍ. ຄືບ່າວຕູນໄດ້ໄປທັກທາຍທາງພໍ່ແມ່ທາງນ້ອງວັນຊີຮຽບຮ້ອຍແລ້ວ ຢູ່ເຮືອນຄົວ. ບອກນ້ອງວັນຊີມາກິນເຂົ້າຢູ່ນີ້ແຫຼະ ແຕ່ເພິ່ນວ່າເພິ່ນກິນຢູ່ເຮືອນຄົວ ເພິ່ນວ່າ ກໍເລີຍມາແຕ່ມາເປີດພາບຢູ່ນີ້ເລີຍ. ເຮັດເອງບໍ່? ຫືມ? ເຮັດເອງບໍ່? ເບິ່ງຊິລອງ. ແຖວຮ້ານໃກ້ໆນີ້ມີໃຜຂາຍ? ຫືມ? ເບິ່ງຊິລອງກ່ອນ. ບໍ່ໄດ້ຮູ້ສຶກຫຍັງເລີຍ. ເປັນໃດ? ບໍ່ແຊບ. ລອງນີ້. ອັນນີ້ຂອງໃຜ? ອັນນີ້ຊື້ ອັນນີ້ເຮັດເອງ. ແຊບ. ເປັນຈັ່ງໃດໄປມື້ນີ້ ເມື່ອຍບໍ່? ມື້ວານເດ້. ມື້ນີ້ບໍ່ເມື່ອຍ. ມື້ນີ້ບໍ່ເມື່ອຍ. ເມື່ອວານວຽກກໍບໍ່ເມື່ອຍ ແຕ່ເມື່ອຍຕອນທີ່ຂີ່ລົດຫັ້ນນະ. ອົດເອົາ ອົດເອົາ ມື້ອື່ນຍັງໄປນຳກັນເດ້ ມື້ອື່ນເດ້ ເພາະວ່າອ້າຍມີງົບ ມີງົບນ້ອງລອຍກັບນ້ອງສຸກຕາຫັ້ນ. ຄັນນ້ອງຈື່ຜູ້ທີ່ອ້າຍຂຶ້ນໄປຫາຕອນນ້ອງກິນມະຂາມຫັ້ນແຫຼະ ຈື່ບໍ່? ຈື່. ມີງົບ ຜູ້ໜຶ່ງນີ້ງົບຊື້ແພມເພີດ ຜູ້ໜຶ່ງນີ້ງົບຊື້ເຂົ້າ. ແມ່ນ້ອງນັ້ນກໍຍັງບອກໃຫ້ມາຫາຢູ່. ແມ່ໃດ? ສຸກຕາ. ລາວບອກໄປຫຼິ້ນນຳບໍ່? ຫຼືວ່າໃດ? ຄືວ່າເຫັນສະໜິດສະໜົມ ຮູ້ຈັກກັນບໍ່? ຫາກໍຮູ້ມື້ນັ້ນແຫຼະ. ເຫັນເວົ້ານຳກັນສະໜິດສະໜົມ. ເພິ່ນກໍເອົາໃຫ້ໝາກຂາມ ເອົາໃຫ້ສົ້ມ ເຮົາກໍບອກມື້ໜ້າມາອີກເດີກັບທີມງານ. ມາເດີພີ່ນ້ອງເອີຍ. ວັນທີ 1 ວຽກນ້ອງເພິ່ນ ນ້ອງເລີຍ ຄັນນ້ອງບໍ່ກ້າກໍໄປຊ່ອຍນ້ອງເພິ່ນແດ່ ແມ່ນບໍ່? ນ້ອງເລີຍ ມື້ໃດ? ວັນທີ 1. ຄຸນຮອດບໍ່? ຄັນນ້ອງບໍ່ກ້າກໍໄປຊ່ອຍນ້ອງກໍເດີ ຊ່ອຍໜຶ້ງເຂົ້າໜຶ້ງນ້ຳ ເບິ່ງແຂກຄົນ. ບໍ່ຕຽງລົງມາທັນບໍ່? ຫຶ? ບໍ່ທັນ. ໝົດມື້ບໍ່ໄດ້ກິນເຂົ້າມື້ນີ້ ຄືກັນ. ເຂົ້າເຊົ້າກໍບໍ່ໄດ້ກິນ. ໃສວ່າກິນ? ນ້ອງຈົກເອົາແຕ່ເຂົ້າປັ້ນດຽວນີ້ກິນ. ອ້າຍກິນຢູ່ຕອນເຊົ້າ ແຕ່ກິນບໍ່ຫຼາຍ ກິນໜ້ອຍດຽວ. ກໍຄືກັນແຫຼະ ເອົາຈົກເຂົ້າປັ້ນດຽວ ແລ້ວກໍມາກິນຢູ່ຫ້ອງ. ໄປແຕ່ແຕ່ງ ອ້າຍບໍ່ໄດ້ຢາກ ມີຂອງກິນ. ແຕ່ແຕ່ງບໍ່ໄດ້ຮູ້ສຶກຢາກເດ້. ພໍດີເລີຍ ພໍດີຊິມາເວົ້າເລີຍພີ່ນ້ອງເອີຍ ເລື່ອງຄອມເມັນພີ່ນ້ອງ ທີ່ຜູ້ໃຊ້ບັນຊີຊື່ນິວນິວ ຄອມເມັນໄປທົ່ວເລີຍ ຄອມເມັນແຕ່ແນວເສຍໆຫາຍໆ ໂດຍສະເພາະຄືຖ້າບ່າວຕູນ ບ່າວຕູນຮັບໄດ້ ຄອມເມັນບ່າວຕູນເສຍຫາຍ ເຮົາຜູ້ຊາຍນະ ແບບຄອມເມັນນ້ອງບອງ ມັນເສຍຫາຍເດ້ ຜູ້ນີ້ເສຍຫາຍອີ່ຫຼີເດ້ ຈັກຄອມເມັນຊ່ອງຜູ້ນີ້ຊ່ອງຜູ້ນັ້ນ. ແມ່ນ. ແລະບ່າວຕູນສືບແລ້ວວ່າແມ່ນໃຜ ມັນບໍ່ແມ່ນຜູ້ອື່ນຜູ້ໄກພີ່ນ້ອງເອີຍ ຄົນຢູ່ໃນຂອບເຂດບ້ານເຮົານີ້ແຫຼະ. ຖ້າເບິ່ງຄັນລາວຍັງຄອມເມັນ ບ່າວຕູນແຄປໄວ້ແລ້ວ ທຸກຄອມເມັນຂອງເພິ່ນນະ ທຸກຄອມເມັນເລີຍ ແຄປໄວ້ ແລ້ວກໍບ່າວຕູນຊິປິ່ນມາເປັນ A4 ມາ ຊິໄປຫາຕຳຫຼວດເລີຍ ເວົ້າອີ່ຫຼີ. ໄປໃສ່ບຸນກະຢ່າ ແຕ່ບໍ່ໄຫວກັບຄົນແນວນີ້ ຄືເຮັດໃຫ້ເຮົາເສຍຫາຍຫັ້ນນະ ປ່ອຍວາງບໍ່ໄດ້ລະ ມັນປ່ອຍວາງຫຼາຍເທື່ອແລ້ວພີ່ນ້ອງເອີຍ ມັນເມັນ ບໍ່ແມ່ນເມັນແຕ່ເທື່ອດຽວ ເມັນທຸກຊ່ອງ. ນ້ອງກະຄັ້ງໜຶ່ງນ້ອງເຄີຍເທື່ອ ນ້ອງເຄີຍອ່ານ ຈົນແບບວ່າ ໂອ້ ທໍ້ອີ່ຫຼີ ແບບວ່າໃນສິ່ງທີ່ເຮົາບໍ່ໄດ້ເຮັດ ແຕ່ວ່າເຂົາມາເວົ້າໃຫ້ເຮົາແບບເສຍຫາຍ ນັ້ນແຫຼະ ແບບຮູ້ສຶກທໍ້ ແລ້ວກະຈົນແບບບໍ່ມີແຮງຖ່າຍຄລິບຫັ້ນນະ. ຍາມທີ່ອ້າຍມາ ນ້ອງກໍຄິດໃນຄອມເມັນນັ້ນ ຢ້ານອ້າຍຕູນນີ້ຄິດວ່ານ້ອງນີ້ໄປແທ້ໃດ໋ ໄປຫຼິ້ນຍາມກາງຄ່ຳກາງຄືນ. ນ້ອງກໍທີມງານ ນ້ອງກໍຜູ້ໃຫຍ່ ນ້ອງຄິດແຕ່ວ່າ ຢ່າເອົາເລື່ອງອີ່ຫຼີ ມັນບໍ່ແມ່ນມູນຄວາມຈິງ ແລ້ວໄປເວົ້າໂລໆແລໆ. ເກັບທຸກຄອມເມັນໝົດຮຽບຮ້ອຍແລ້ວພໍ່ນ້ອຍ ແລ້ວຄອມເມັນໃດໂຕເມັນແລ້ວເສຍຫາຍ ເກັບໄວ້ແລ້ວ ເອົາເລື່ອງເລີຍ ແລ້ວຖ້າເບິ່ງ ຖ້າເພິ່ນຍັງເມັນ ເມັນອີກ ວ່າທັງສອງໃຜຖ້າເຫັນນີ້ ບໍ່ໄຫວແລ້ວນີ້. ຮູ້ແລ້ວມັນຊ່ອງຜູ້ໃດ ບໍ່ຮູ້ວ່າລາວເປັນອີ່ຫຍັງ ບໍ່ຮູ້ວ່າລາວບໍ່ມັກໃຜ ເວົ້າເລີຍ. ຄົນລາວບໍ່? ບໍ່ແມ່ນ ເພິ່ນເຮັດຕົວເອງຄືຄົນໄທ. ພິມພາສາໄທບໍ່ຖືກ ພິມພາສາໄທກໍບໍ່ຖືກ. ບ່າວຕູນກໍບໍ່ຮູ້ພາສາໄທ ແຕ່ກໍຮູ້ຢູ່ ອັນອີ່ຫຍັງເປັນອີ່ຫຍັງຫັ້ນນະ ຄັນພິມ. ນິວ ຖ້າມີເວລາມີໂອກາດ ຖ້າຈັງຫວະດີໆ ບ່າວຕູນຊິເອົາເລກບັນຊີ ບັນຊີຫັ້ນຂຶ້ນ ບັນຊີອີເມວ ຂຶ້ນໜ້າຈໍ ໃຫ້ຫຼາຍຄົນໄດ້ເຫັນວ່ານິວໆມັນຄົນໃດ. ຄືຮູ້? ເອົ້າ ເອົ້າ ຍັງຊິບໍ່ຮູ້. ບາງເທື່ອຊິເອົາຮູບຜູ້ນັ້ນເຈົ້າຂອງເລີຍຂຶ້ນ. ມີຄົນບອກບໍ່? ຕາມເບິ່ງໃນຄົນແບບພວກນີ້ນີ້ ຄົນບໍ່ໄດ້ຮ່ຳບໍ່ໄດ້ຮຽນອີ່ຫຼີ. ອັນນີ້ບໍ່ແມ່ນແບບດູຖູກການສຶກສາ ຜູ້ນັ້ນບໍ່ໄດ້ຮຽນ. ຄັນຄົນຮຽນບໍ່ໄດ້ແມ່ນໂລໆເລໆແບບນັ້ນ. ແບບຄົນເມັ້ນຄົນດຽວ ຄົນເຊື່ອຫຼາຍຄົນ ບໍ່ເຊື່ອຈັ່ງໃດ ເມັ້ນທຸກຄລິບ ທຸກຊ່ອງອີກ. ໄປເບິ່ງຊ່ອງຊາວນິດ ກໍຍັງເມັ້ນອີກ. ເຮົາກ້າຫຼິ້ນກັບເຮົາ ເຮົາຕ້ອງເອົາຄືນ. ແມ່ນຢູ່ ເຮົາມາທາງສາຍບຸນ ບ່າວຕູນຄິດວ່າເຮົາບໍ່ຈຳເປັນຕ້ອງປານີຜູ້ໃດ ຖ້າເຂົາບໍ່ສັດຊື່ກັບເຮົາ. ອີ່ມນະ ອີ່ມກັນ ອ້າຍກິນໄວ້ເດ້. ອີ່ມ ກະເພາະ ອີ່ມໄວເລີຍ ແຕ່ວ່າກິນຫຼາຍຢູ່. ໂອເຄ ພີ່ນ້ອງເອີຍ ກະເບຣກກ່ອນພີ່ນ້ອງ ໃຫ້ນ້ອງເພິ່ນກິນເຂົ້າ ແລ້ວກະມ້ຽນພາເຂົ້າພານ້ຳກ່ອນ. ດຽວບ່າວຕູນກັບນ້ອງບອງມີຫຍັງຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ມີຂອງຝາກພີ່ນ້ອງເອີຍ ມີຂອງຝາກຂ້າມທະວີບ ຂ້າມປະເທດ ຂ້າມທະວີບຫັ້ນແຫຼະ ຂ້າມໂລກວ່າຊັ້ນຊະ ຂ້າມໂລກ. ຂອງຝາກເພິ່ນຝາກມາ ມີຜູ້ໃຫຍ່ໃຈບຸນເພິ່ນຝາກເຄື່ອງໃຫ້ນ້ອງບອງກັບບ່າວຕູນ. ໂອເຄ ມາແຕ່ວ່າເຈີກັນຫຼັງຈາກກິນເຂົ້າກິນນ້ຳແລ້ວ. ຢຸດກ່ອນ ດຽວຊິຢຸດກ່ອນພີ່ນ້ອງເອີຍ ຢຸດນ້ອງບອງ ກິນເຂົ້າກິນນ້ຳກ່ອນພີ່ນ້ອງ. ໂອເຄ ພີ່ນ້ອງເອີຍ ກິນເຂົ້າກິນນ້ຳລຽບຮ້ອຍແລ້ວ. ອ້າເຈົ້າ ຮະ ນີ້ໄມ້ ໄມ້ກະຢູ່ນີ້. ອູ້ ປຽກເດ້ ເຮັດຫຍັງປຽກນະ? ບໍ່ຮູ້. ເອົາ ພີ່ນ້ອງເອີຍເນາະ ກະກິນເຂົ້າກິນນ້ຳລຽບຮ້ອຍແລ້ວ ແລ້ວກະບ່າວຕູນວ່າມີແນວເຊີໄພ ເຊີໄພສຳລັບສອງຄົນເຮົາ ພີ່ນ້ອງເອີຍເນາະ. ແລະມີເຄື່ອງຝາກຈາກຕ່າງປະເທດ ຫຼືວ່າຈາກສະຫະລັດອາເມລິກາ ຢູ່ແຄນາດາ ພີ່ນ້ອງເອີຍ. ບໍ່ຮູ້ວ່າແຄນາດາຢູ່ສະຫະລັດອາເມລິກາ ແມ່ນ ແມ່ນແຫຼະ ສະຫະລັດອາເມລິກາ. ຕອນນີ້ເຄື່ອງກະຢູ່ເຮືອນນ້ອງບອງເປັນທີ່ລຽບຮ້ອຍແລ້ວ ພີ່ນ້ອງເອີຍ. ເຄື່ອງອັນນີ້ກະເພິ່ນຝາກມາແຕ່ດົນໆແລ້ວ ພີ່ນ້ອງເອີຍ ດົນແລ້ວ. ມາຮອດປຸບ ເພິ່ນບອກກັນບ່າວຕູນວ່າປະມານ 2 ທິດຮອດ ແຕ່ວ່າ ຖ້າວ່າໄວເຕີບ ບໍ່ຮອດ 2 ທິດ ປະມານທິດປາຍນິດໆ ທິດປາຍນິດໆ ຮອດອັນທ່າແຕງ ເພິ່ນວ່າຕູນໄປຮັບ ແລ້ວກະໄປຮັບເອົາເຄື່ອງ. ດຽວມີຫຍັງມາເບິ່ງນຳກັນເລີຍພີ່ນ້ອງ. ໄປເອົາຢູ່ໃສ? ໄປເອົາ ດຽວນ້ອງບອງໄປເອົາກ່ອນພີ່ນ້ອງເອີຍເນາະ. ແລະຕ້ອງບອກກ່ອນດຽວນີ້ເດີພີ່ນ້ອງເອີຍເນາະ ເຄື່ອງນີ້ບ່າວຕູນໄດ້ແກະເບິ່ງເປັນທີ່ລຽບຮ້ອຍແລ້ວ. ກ່ອນທີ່ບ່າວຕູນຊິແກະນີ້ ບ່າວຕູນກໍໂທຖາມເພິ່ນກ່ອນວ່າແກະໄດ້ບໍ່ ວ່າຢາກເບິ່ງຫັ້ນນະ ແລະເພິ່ນວ່າໄດ້. ເພາະວ່າຫຍັງບ່າວຕູນຢາກແກະ ເພາະວ່າເພິ່ນວ່າທາງພຸ້ນ ທາງເພິ່ນຣີເຊັດເບິດແລ້ວຫັ້ນນະ ເຄື່ອງຣີເຊັດເບິດແລ້ວ ຕ້ອງໄດ້ຕັ້ງຄືນໃໝ່. ແລ້ວບ່າວຕູນກໍພະຍາຍາມຕັ້ງບໍ່ເປັນພີ່ນ້ອງເອີຍ ຕັ້ງບໍ່ເປັນ ແລ້ວກໍຕັ້ງບໍ່ເປັນ ໄປໃຫ້ຮ້ານເພິ່ນຕັ້ງ ເສຍເງິນໃຫ້ເພິ່ນ ພໍດີລ້ານ ເທົ່າໃດລະ 1,015,000 ລວມ 1,015,000 ພີ່ນ້ອງເອີຍ. ໂອ້ ໂອເຄ ເຄື່ອງມີຫຍັງກໍຢູ່ໃນນີ້ພີ່ນ້ອງເອີຍ. ເອົາ ໃຫ້ນ້ອງບອງເພິ່ນແກະເລີຍ. ເອີຍ ບໍ່ ບ່າວຕູນແກະແລ້ວ. ອັນນີ້ຄືກ່ອງທີ່ເພິ່ນຝາກມາ ກ່ອງແບບນີ້ ດຽວບ່າວຕູນຊິອ່ານໃຫ້ຟັງເດີ. ອັນນີ້ແມ່ນຊື່ຂອງເພິ່ນ ແຕ່ບ່າວຕູນບໍ່ຂໍອະນຸຍາດ ບໍ່ຂໍເອີ່ຍນາມ ເພາະວ່າເພິ່ນບໍ່ໃຫ້ເອີ່ຍນາມ. ທາງຜູ້ໃຫຍ່ເພິ່ນ ເພິ່ນກໍຊ່ອຍທາງນ້ອງບອງ ບ່າວຕູນມາຫຼາຍເທື່ອຫຼາຍຄັ້ງຫຼາຍຄາວຄືກັນ ຜູ້ໃຫຍ່ນີ້ເດ້ ຫຼາຍຄັ້ງຫຼາຍຄາວແລ້ວເພິ່ນໃຫ້ ເພາະວ່າເພິ່ນຝາກ ແຕ່ກີ້ນີ້ເພິ່ນຝາກເປັນເງິນ ເພິ່ນໃຫ້ເປັນເງິນ. ຄັນນັ້ນນະ ນ້ອງບອງຈື່ບໍ່ຜິດ ຜູ້ທີ່ອັນນ່າ ຝາກເງິນນຳບ່າວອານົງ ເອີຍ ບໍ່ແມ່ນ ຜູ້ທີ່ຖາມຊື່ນ້ອງນຳບ່າວອານົງ ແລະອ້າຍພານ້ອງໄປເອົາເງິນ ຈື່ບໍ່? ເອີ ນັ້ນແຫຼະ ທາງລຸງເພິ່ນ ແຕ່ວ່າ ບໍ່ຮູ້ຊື່ ຮູ້ຊື່ ແຕ່ເພິ່ນບໍ່ໃຫ້ນາມ ບໍ່ໃຫ້ເອີ່ຍນາມ ເຮົາມີແຕ່ເອີ້ນເພິ່ນລຸງ ລຸງຫັ້ນນະ. ເພິ່ນໃຫ້ເອີ້ນລຸງ ເຮົາຫຼານເດີ ເຮົາເອີ້ນຕົວເອງວ່າຫຼານ ເພິ່ນລຸງ. ຄັນນ້ອງຈື່ແຫຼະຜູ້ນັ້ນເດີ. ໂດຍ. ຜູ້ທີ່ມີສ່ວນຮ່ວມກັບດິນຂອງເຮົາຫັ້ນແຫຼະ ມີສ່ວນຮ່ວມຄືກັນ ຈື່ບໍ່? ຈື່. ຕົວອ້າຍພານ້ອງໄປເອົາເງິນທະນາຄານຫັ້ນນະ ນັ້ນແຫຼະ ຄົນດຽວກັນ. ນີ້ເພິ່ນ ເອົ້າ ໃບໄປໃສເບິດແຫຼະ? ໂອ້ ໃບໃນທາງຫຼັງນີ້ພີ່ນ້ອງ ເອກະສານທາງເພິ່ນຝາກມາທາງໄປສະນີພີ່ນ້ອງເອີຍ ທາງໄປສະນີ ບ່າວຕູນໄປຮັບເອົາຢູ່ໄປສະນີ. ເບິ່ງ ເພິ່ນຂຽນນີ້ To Mister ອາຕູນ ຫຼືວ່າ ອອນໄຊ ສີສະຫຼຸກ. ອອນໄຊ ສີສະຫຼຸກນີ້ຄືຊື່ແທ້ຂອງບ່າວຕູນ ຊື່ແທ້ອ້າຍເດີ ຊື່ແທ້ເລີຍ ຊື່ຕາມປຶ້ມສຳມະໂນ ອອນໄຊ ອອນໄຊ ຊື່ແທ້ເລີຍ. ນີ້ ຫ້ວຍດຳໃໝ່ ທ່າແຕງ ເຊກອງ ໂປຣວິນ ລາວ RDP ລາວ Postcode 15010 ກໍຄືລະຫັດໄປສະນີ. ອັນນີ້ແມ່ນລະຫັດໄປສະນີ. ຖ້າມີຜູ້ໃດຢາກຝາກເຄື່ອງໃຫ້ນ້ອງ ແລ້ວນ້ອງຢາກຝາກທາງໄປສະນີ ອັນນີ້ຄືລະຫັດໄປສະນີຂອງເມືອງເຮົາ 15010 ແລະກະເບີບ່າວຕູນ ເບີໂທ ນີ້ເບີໂທ ນີ້ປະມານນີ້. ແລະເຄື່ອງກໍຈະ ບ່າວຕູນແກະແລ້ວພີ່ນ້ອງເອີຍ ແກະກ່ອງຫັ້ນນະ ແກະກ່ອງ ເພາະວ່າບ່າວຕູນ ເພາະວ່າຖາມຕາມໄດ້ລົມກັນ ກໍຄືເຄື່ອງແມ່ນເຄື່ອງປະເພດໂທລະສັບມືຖືພີ່ນ້ອງເອີຍ. ເພິ່ນຝາກມາ ມັນຈະມີໃນຫັ້ນ ເບິ່ງເດີ ຢູ່ໃນນີ້ບໍ່ມີຫຍັງ ມີສາຍສາກ ມີສາຍສາກ. ນີ້ ເພິ່ນຝາກມາ ແມ່ນສາຍສາກ ອັນນີ້ສາຍສາກ ແລ້ວກໍເພິ່ນຝາກຂາຕັ້ງກ້ອງພີ່ນ້ອງເອີຍ ແນວຈັບກ້ອງນະ ກັນສັ່ນ ກັນສັ່ນນະ. ອັນນີ້ແມ່ນຂາຕັ້ງກ້ອງ ແລ້ວກະຂາຕັ້ງກ້ອງແມ່ນຢູ່ເຮືອນຕອນນີ້ ກໍຄືຕັ້ງກ້ອງແບບໂຕກັນສັ່ນພີ່ນ້ອງເອີຍ ໂຕເຮົາສາກຫັ້ນນະ ສາກ ຄືພວກອ້າຍເຄີຍໃຊ້ຫັ້ນນະ ເຫັນບໍ່ ພວກອ້າຍຈັບຫັ້ນນະ ແບບນັ້ນ. ແລ້ວກະອັນນີ້ພີ່ນ້ອງເອີຍ ອັນນີ້ກໍແມ່ນກັນສັ່ນ ຂາຕັ້ງກ້ອງຄືກັນ. ເວລາສົມມຸດວ່າໄຟໂຕໜຶ່ງເບິດ ຈະໃສ່ໂຕນີ້ແທນເປັນຕົວສຳຮອງ. ໂຕນີ້ຈະບໍ່ໄດ້ກັນສັ່ນ ແຕ່ວ່າກໍສະບາຍກັນ ໄດ້ຈັບໂຕນີ້ ປຶບ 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 ປຶບ. ອັນນີ້ເພິ່ນຝາກນີ້ແມ່ນກັນສັ່ນ ແລ້ວກໍສາຍສາກ. ຕອນແລກນີ້ເພິ່ນວ່າເພິ່ນຝາກຫຼາຍ ເພິ່ນວ່າ ແລ້ວບ່າວຕູນນັບຖືເພິ່ນອີ່ຫຼີເດ້ ເພິ່ນຕັ້ງໃຈຢາກຝາກໃຫ້ອີ່ຫຼີນະ. ເພິ່ນວ່າເພິ່ນຝາກ ຕອນແລກເພິ່ນຝາກທາງຍົນບໍ ທາງໃດບໍ່ຈື່ແຫຼະ. ເພິ່ນເສຍນີ້ ແລ້ວຮູ້ບໍ່ເພິ່ນເສຍເທົ່າໃດຄ່າຝາກນະ? ເກືອບເຂົ້າ 10 ລ້ານພຸ້ນເດ້ ເງິນລາວ ເກືອບເຂົ້າ 10. ເພິ່ນຝາກຕອນແລກນີ້ເພິ່ນວ່າເທົ່າໃດ 300 ເຮີ້ຍ 200 200 200 ຄືກັນ 200 ແມ່ນແຫຼະ 200 ເພິ່ນຝາກທາງຍົນບໍ່ ເພິ່ນຝາກ 200 ຕີກັບ ຍົນຝາກບໍ່ໄດ້ ຕີກັບ ເພາະວ່າຕີກັບຍ້ອນວ່າເຄື່ອງໜັກໂພດບໍ່ ຫຼືວ່າຈັ່ງໃດບໍ່ຮູ້ ເພິ່ນວ່າ ແລ້ວກະເພິ່ນເອົາເຄື່ອງອອກ ໂທລະສັບເພິ່ນຝາກມາຫຼາຍເດ້ ນັບແຕ່ iPhone S iPhone 4S ບໍ່ ຕາມທີ່ເພິ່ນຂຽນນະ ບໍ່ຕູນຈື່ຢູ່ iPhone S ມີ Samsung ມີແທັບເລັດ ມີ iPad ມີ iPhone 12 Pro Max ເພິ່ນວ່າຫົກຢ່າງເພິ່ນຝາກ ແລ້ວກະນີ້ ແລ້ວກະເພິ່ນເອົາອອກ ເພິ່ນວ່າ ເພາະວ່າມັນຫຼາຍໂພດ ນ້ຳໜັກມັນຮັບບໍ່ໄດ້ ນ້ຳໜັກຫຼາຍໂພດ ນ້ຳໜັກມັນເກີນ ເພິ່ນກະເລີຍເອົາອອກ ແລ້ວກະເພິ່ນຝາກທາງຂົນສົ່ງບັດນີ້ ເພິ່ນຝາກທາງຂົນສົ່ງ ໄວເຕີບ ໄວອີ່ຫຼີ ຝາກຂ້າມທະວີບ ຂ້າມທະເລ ຂ້າມມະຫາສະໝຸດພຸ້ນໃດ໋ນ້ອງບອງ ນີ້ ແລ້ວກະເຄື່ອງມັນຢູ່ນີ້ ບ່າວຕູນໄປໃຫ້ອັນນ່າທາງຮ້ານເພິ່ນເຮັດ ບ່າວຕູນເຮັດບໍ່ເປັນ ຍອມຮັບວ່າບໍ່ເປັນ ຖາມຜູ້ໃດກະທີມງານວ່າບໍ່ຄືກັນ ບໍ່ເປັນ ກະເລີຍໄປໃຫ້ທາງຮ້ານເພິ່ນເຮັດໃຫ້ ຕັ້ງອີເມວໃໝ່ ຕັ້ງ iCloud ໃໝ່ ໂດຍສະເພາະໂທລະສັບ iPhone ພີ່ນ້ອງເບິ່ງ ໃຫ້ເບິ່ງ iPhone ກ່ອນພີ່ນ້ອງ ນີ້ iPhone ພີ່ນ້ອງເອີຍ ປາດ ນີ້ ສູນນອກ ເອີ້ນວ່າສູນຕ່າງປະເທດເລີຍ iPhone 12 Pro ປາດໂທ້ ຍັງໃໝ່ອີ່ຫຼີ ສ່ຳມືໜຶ່ງຢູ່ບ້ານເຮົາເລີຍ ນີ້ ໂອ້ຍ ຂອງບ່າວຕູນນະສູ້ບໍ່ໄດ້ ບ່າວຕູນ iPhone ຄືກັນ ແຕ່ກະສູ້ອັນນີ້ບໍ່ໄດ້ດອກ ປາດ ນີ້ ຍັງໃໝ່ເລີຍ ບ່າວຕູນໃຫ້ເພິ່ນ ທາງຮ້ານເພິ່ນເຮັດໃຫ້ ບ່າວຕູນເຮັດບໍ່ເປັນ ນີ້ ນີ້ ຖ່າຍ ໄດ້ມາແລ້ວຖ່າຍຮູບເລີຍ ນີ້ ຮູບນ້ອງບອງກັບບ່າວຕູນຢູ່ນີ້ມີຢູ່ ນີ້ ຮູບຄົນງາມກັບຄົນຫຼໍ່ ເສື້ອກະຄືເກົ່າ ເອີຍ ເສື້ອຄືເກົ່າ ແຕ່ວ່ານີ້ແກະແລ້ວເສື້ອນີ້ ໄປເອົາຢູ່ຮ້ານນີ້ພີ່ນ້ອງເອີຍ ປາດໂທ້ ແລ້ວກະນີ້ພີ່ນ້ອງ ຫຼັກໆແມ່ນຢູ່ນີ້ພີ່ນ້ອງເອີຍ ໂອ້ໂທ້ iPad ພີ່ນ້ອງເອີຍ ໄວ້ແກະແນວໃດ ເອົ້າ ເອົ້າ ແກະແນວໃດ ໂອ້ຍ ເປີດເຄື່ອງໄວ້ແລ້ວ ນີ້ iPad ພີ່ນ້ອງເອີຍ ໂອ້ ຕອນແລກບ່າວຕູນເປີດແລ້ວ ໂອ້ ມັນເປັນໜັງສືຕ່າງປະເທດເລີຍ ບໍ່ເປັນ ເປັນແນວໃດກະບໍ່ເປັນ ບໍ່ເຫັນໜ້າລັກໂຕນີ້ນະ ທັງສອງເລີຍ ເພາະວ່າເພິ່ນ reset ໄວ້ ແລ້ວບ່າວຕູນໃຫ້ທາງຮ້ານເພິ່ນເຮັດໃຫ້ ນີ້ ບັດນີ້ໄດ້ຫຼິ້ນໄດ້ແລ້ວບັດນີ້ ນີ້ ໂຕນີ້ນີ້ ຄັນຖາມວ່າຖ່າຍຮູບໄດ້ບໍ່? ໄດ້ ສະດວກບໍ່ໃນການຖ່າຍຮູບທົ່ວໄປ ແບບເຮົາເລາະຖ່າຍແບບໄປນັ້ນໄປນີ້ ມັນກະລຳບາກແດ່ພີ່ນ້ອງ ມັນໃຫຍ່ ໂຕນີ້ເໝາະແກ່ການຕອນຢູ່ເຮືອນ ເໝາະຢູ່ເຮືອນ ອັນນີ້ເໝາະຢູ່ເຮືອນ ແບບບໍ່ໄດ້ໄປໃສ ບໍ່ໄດ້ເອົາໄປໃສ ເໝາະຢູ່ເຮືອນ ແຕ່ວ່າອັນນີ້ເໝາະທຸກທີ່ ຢູ່ເຮືອນກະເໝາະ ຢູ່ໃສກະເໝາະໝົດ ອັນນີ້ ແຕ່ວ່າເປັນຈັ່ງໃດກະຕາມແຕ່ ກະຊິໃຫ້ນ້ອງບອງເພິ່ນເລືອກ ລະຫວ່າງ iPhone ໂທລະສັບ iPhone ກັບ iPad ນ້ອງເພິ່ນຊິເອົາອັນໃດກະແລ້ວແຕ່ນ້ອງເລີຍ ອັນນີ້ເດີ ກະຄືຂອງຜູ້ທີ່ອ້າຍເວົ້າຫັ້ນແຫຼະ ເອົາ ນ້ອງຊິເອົາອັນໃດ ລະຫວ່າງ iPhone ນີ້ iPad ພີ່ນ້ອງເອີຍ iPhone Pro iPhone 12 Pro ເປີດແນວໃດ? ຮະ? ເປີດບໍ່ເປັນ ຄິດວ່າຢູ່ນີ້ ອັນນັ້ນກະເປີດຄືກັນ ນີ້ໆໆ ນີ້ ເວລາປົດລັອກເຮັດຈັ່ງຊີ້ ແຕ່ນີ້ ນີ້ ນີ້ນະ ລັອກນີ້ມັນ 11 ເດີ ລັອກເດີນີ້ ລັອກ 11 ປ້ອມບັກໜຶ່ງ ນີ້ ແບບຄ້າຍໆຄືແບບຂອງອ້າຍເລີຍ ຫຼິ້ນໄຫຼບໍ່? ບໍ່ໄດ້ຝືດບໍ່? ບໍ່ ບໍ່ໄດ້ຝືດໂທລະສັບນ້ອງບໍ່? ເອົ້າ ຍັງບໍ່ທັນໄດ້ບອກວ່າຈະເອົາອັນໃດ ເອົາ iPad ຫຼື iPhone? ນ້ອງຂໍເອົາອັນນີ້ ເອົາອັນນີ້ ເປັນຫຍັງຕ້ອງເອົາອັນນີ້? ແປວ່ານ້ອງກະຢາກຖ່າຍຄລິບຫັ້ນນະ ສະດວກຖ່າຍຄລິບ ຢາກຖ່າຍຄລິບ ໂດຍ ສົມມຸດວ່າອ້າຍວ່າອ້າຍຢາກໄດ້ ເຮັດຈັ່ງໃດ? ໃຫ້ຫຼືບໍ່ໃຫ້? ກະໃຫ້. ໃຫ້. ເອົາ ກໍຖືວ່ານ້ອງບອງເລືອກໂທລະສັບໄອໂຟນ ຄັນຊັ້ນກໍບ່າວຕູນໃຊ້ໄອແພດ ເພາະວ່າບ່າວຕູນກໍມີແລ້ວໂທລະສັບໄອໂຟນນີ້ ກະຫຼິ້ນໄດ້ສະບາຍຄືກັນນີ້ພີ່ນ້ອງເອີຍ ນີ້ ກໍບໍ່ໄດ້ແຕກຕ່າງກັນຫຍັງຫຼາຍ ອັນນີ້ 12 ໂປຣ ຂອງບ່າວຕູນນີ້ 13 ທຳມະດາ. ລອງເອົາອອກເຄສ ເຄສຄືກັນ. ຕ່າງ ອັນນີ້ສາມກ້ອງນີ້ງາມນີ້ ນີ້ເທ່ເລີຍນີ້ ຂອງອ້າຍນີ້ ຕ່າງ ເບິ່ງໃສ່ເບິ່ງກ້ອງສ່ຳກັນວ່າ. ແປັບໆ ມັນຈະປັບຢູ່ນີ້ ມັນຈະມີບ່ອນປັບ ມີບ່ອນປັບຢູ່. ອັນນີ້ແບບກະຈ່າງໃສ ອັນນີ້ແບບວ່າມືດ ເບິ່ງເດີ ນີ້ ອັນນີ້ແບບສີເຂັ້ມ ອັນນີ້ພັດສີຂາວໆ ອັນນີ້ແບບຈໍປ່ຽນ ເຂົ້າໃຈບໍ່? ຈໍປ່ຽນ. ບໍ່. ຄືເຄີຍ ຈໍນີ້ເຄີຍແຕກແລ້ວ ແລ້ວມາປ່ຽນໃໝ່ ອັນນີ້ນີ້ຈໍເດີມ ກໍຄືຈໍທີ່ຜະລິດມາຈາກຜະລິດເລີຍ. ແນວໃດ ຫຼໍ່ບໍ່? ບໍ່ຫຼໍ່? ບໍ່. ໂອ້ ໂອເຄ ປະມານນີ້ພີ່ນ້ອງເນາະ ຄັນນ້ອງບອງເອົາໄອໂຟນເນາະ. ໂດຍ. ໂອເຄ ຄັນໄອໂຟນກະນີ້ ໂຕນີ້ເກັບໄວ້ເດີ ນີ້ ອັນນີ້ແມ່ນລະຫັດ ແລ້ວແມ່ນ ອັນນີ້ແມ່ນໄອຄາວຂອງນ້ອງ ໄອຄາວຂອງນ້ອງ ແລ້ວກະລະຫັດໄອຄາວຕາມນີ້ ອັນນີ້ບໍ່ໃຫ້ຖິ້ມເດີ ບໍ່ໃຫ້ລືມເດີນີ້ ບໍ່ໃຫ້ຖິ້ມ ສຳຄັນອັນນີ້ເດ້ ເອົາ ມ້ຽນໄວ້ ຢູ່ນີ້ແຫຼະ ລະຫັດອັນນັ້ນ ລະຫັດອັນນີ້ ລະຫັດຫຍັງ? ລະຫັດໂທລະສັບ ລະຫັດເຄື່ອງ ລະຫັດເຄື່ອງ ແຕ່ຖ້າສົມມຸດນ້ອງເນາະ ຢູ່ໃນນີ້ຂໍ້ມູນຂອງນ້ອງເຕັມ ຮູບ ວິດີໂອຫຍັງ ແລະນ້ອງມີໄອໂຟນເຄື່ອງໃໝ່ ແລ້ວນ້ອງຢາກໄດ້ນະ ຂໍ້ມູນໃນນີ້ນະ ຂໍ້ມູນຂອງນ້ອງນະ ຍັງມີຫຼາຍທີ່ຢາກໄດ້ນະ ບໍ່ຢາກຖິ້ມເຄື່ອງນີ້ນະ ຢາກໄດ້ຂໍ້ມູນ ເສຍດາຍຂໍ້ມູນ ນ້ອງກໍພຽງແຕ່ໃສ່ລະຫັດອັນນີ້ໃສ່ ເອົາໄອຄາວອັນນີ້ມາໃສ່ ລະເອົາໄອຄາວໂຕນີ້ໄປໃສ່ເຄື່ອງໃໝ່ຫັ້ນ ພຽງແຕ່ນ້ອງໃສ່ໄອຄາວອັນນີ້ໄປໃສ່ເຄື່ອງໃໝ່ ຂໍ້ມູນທຸກຂໍ້ມູນຈະຍ້າຍໄປຢູ່ເຄື່ອງໃໝ່ຫັ້ນເລີຍ. ເຂົ້າໃຈບໍ່? ຂໍ້ມູນຢູ່ໃນຊັບອັນນີ້ນະ ຍ້າຍໄປຢູ່ຫັ້ນເລີຍ ປະມານນັ້ນ. ໂອເຄ ເອົາ ແບບນີ້ ອັນນີ້ແມ່ນສາຍສາກເດີ ອັນນີ້ແມ່ນສາຍສາກ ອຶບ ເອົ້າ ເອີຍ ເອົ້າ ຄືມັນເປັນຫົວແບບນີ້ໝົດ? ຫົວໜຶ່ງບໍ່ເຫັນ. ນີ້ເດ້. ບໍ່ ໂຕສຽບອັນນີ້ນະ ຂອງນ້ອງມີບໍ່? ຫົວແບບນີ້ ຫົວແບບສຽບອັນນີ້ນະ ນີ້ໆໆ ຕົວຢ່າງແບບນີ້. ບໍ່ມີ. ເບິ່ງ ລອງສາກເບິ່ງ. ໄດ້ ນີ້ ເອົາ ບາດນີ້ ບໍ່ຄິດບໍ່ຝັນ ຈະໄດ້ຈັບໄອໂຟນ. ດີໃຈບໍ່? ດີໃຈ. ກະເຄີຍເຫັນໝູ່ຄູ່ເຂົາໄດ້ໃຊ້ຢູ່ໂທລະສັບໄອໂຟນ ແຕ່ນ້ອງກໍບໍ່ຄິດວ່າຕົວເອງຊິໄດ້ຈັບ. ອັນນີ້ມັນສາຍສາກອ້າຍ ສາຍສາກ ສາກອັນນີ້ ແລ້ວກະສາຍສາກອັນນີ້ມີສອງເສັ້ນ ສາຍສາກອັນນີ້ມີສອງເສັ້ນ. ສັ້ນໜຶ່ງນີ້ ໜຶ່ງນີ້ ສອງເນາະ ຄົນລະສອງ. ແມ່ນແຫຼະ ເອົ້າ ຂອງນ້ອງກໍສອງ ຂອງອ້າຍກໍສອງ. ນີ້ເດ້ ນີ້ ແມ່ນ ນີ້ ສາກປັບ ສົມມຸດຢາກສາກປັບ ໄປສາກປັບ. ແຕ່ວ່າຂໍ້ຫ້າມເດີ ໄອໂຟນນະ ຫ້າມຫຼິ້ນຕອນໃນລະຫວ່າງສາກ ຫ້າມຫຼິ້ນໂທລະສັບໃນລະຫວ່າງສາກ ໄອໂຟນເດີ ເພາະວ່າມັນຈະມັກຊັອດ ມັນຊັອດ ມັນຊັອດ ມັນຊັອດອັນນັ້ນດອກ ມັນກະເຄີຍຊັອດ ປະຕູນຊັອດຕະຫຼອດ. ແລ້ວກະການຫຼິ້ນເດ້? ການຫຼິ້ນບໍ່? ການຫຼິ້ນແບບເປີເຊັນຫັ້ນ. ເປີເຊັນບໍ່? ຈັກເປີເຊັນຈຶ່ງບໍ່ສາມາດ? ມັນເຕືອນແລ້ວ ມັນເຕືອນວ່າໄຟໜ້ອຍກະສາກ ບໍ່ຕ້ອງຫຼິ້ນ. ຄັນສົມມຸດເຮົາສາກເຕັມເດ້? ສາກເຕັມກະຫຼິ້ນ. ສົມມຸດສາກເຕັມ ແຕ່ວ່າເຮົາບໍ່ປົດ ບໍ່ຊັອດບໍ່? ກະບໍ່ຮູ້ຄືກັນວ່າຊັອດ ແຕ່ບໍ່ຕູນຍັງບໍ່ເຄີຍເຈີ ກະຄັນເຕັມແລ້ວກະປົດນັ້ນແຫຼະ ຄັນເຕັມກະບໍ່ໃຫ້ສາກຫຼາຍ. ນີ້ແຫຼະ ງາມປານໃດ ເໝາະກັບຄົນງາມອີກ ໄອໂຟນ 4. ເອົ້າ ບໍ່ຫຼາຍຢາຍຫ່າງ ພີ່ນ້ອງ ກະປະມານນີ້ແຫຼະ. ເອົ້າ ບາດນີ້ຢາກໃຫ້ນ້ອງຂອບອົກຂອບໃຈທາງລຸງເພິ່ນເດີ ເພິ່ນຢູ່ແຄນາດາ ທີ່ຝາກເຄື່ອງ ເອີ້ນວ່າທີ່ຝາກເຄື່ອງ ແລະ ຊ່ວຍໃຫ້ເຮົາສະດວກໃນການຖ່າຍຄລິບ. ເອົາ ຂອບອົກຂອບໃຈເພິ່ນເດີ. ຖ້າວ່ານ້ອງມອງເລືອກໄອໂຟນ ຂອບອົກຂອບໃຈເພິ່ນ. ລ້ານບໍ່? ລ້ານ ລ້ານ. ຢູ່ຕ່າງປະເທດນັ້ນແຫຼະ ຢູ່ສະຫະລັດອາເມລິກາ USA ກໍໄດ້. ຍາກອະ. ເອົາ ເວົ້າເລີຍ. ໂດຍ ຈັ່ງໃດຫຼານກໍຂໍຂອບອົກຂອບໃຈລຸງຫຼາຍໆເດີ ລຸງຢູ່ຕ່າງປະເທດທີ່ຝາກໂທລະສັບໃຫ້ພວກຫຼານ ເພື່ອຄວາມສະດວກໃນການຖ່າຍຄລິບ ແລ້ວກະເຄີຍຊ່ວຍເຫຼືອພວກຫຼານມາຕະຫຼອດ. ຈັ່ງໃດພວກຫຼານກໍຂໍຂອບອົກຂອບໃຈຫຼາຍໆ ແລ້ວກະຫຼານຂໍອວຍພອນໃຫ້ລຸງຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ ຫຼືວ່າການເຮັດການສ້າງ ເຮັດວຽກຫຍັງກໍຂໍໃຫ້ໂຊກໃຫ້ໝານ ຂໍໃຫ້ລ່ຳໃຫ້ລວຍເດີ ບໍ່ເຈັບບໍ່ຈົນ ພ້ອມຄອບພ້ອມຄົວ. ສາທຸ. ສາທຸ. ເອົາ ບາດນີ້ກໍຊິໄດ້ເດີນທາງກັບກ່ອນພີ່ນ້ອງ ມັນດຶກມັນເດີນແລ້ວເນາະ. ໂອເຄ ສຳລັບຄລິບນີ້ ບ່າວຕູນເອງກໍກ່ອນອື່ນໝົດຕ້ອງຂອບອົກຂອບໃຈຫຼາຍໆເດີ ທາງລຸງທີ່ຝາກໂທລະສັບ ຝາກເຄື່ອງອຸປະກອນຖ່າຍຄລິບຕ່າງໆ ມາໃຫ້ພວກຫຼານ. ຈັ່ງໃດກໍຂໍໃຫ້ລຸງຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໄດ້ສິ່ງນັ້ນເດີລຸງເດີ. ສາທຸ ສາທຸ. ໂອເຄ ສຳລັບຄລິບນີ້ກໍພໍ້ກັນໃໝ່ມື້ອື່ນ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເອີຍ. ໄປແລ້ວ ໄປປິດຄລິບພຸ້ນ ບັນທຶກເລີຍ.